ເດີ ຢູ່ດີມີແຮງເດີ ລ່ຳລວຍ ລ່ຳລວຍເດີ ໄປ ໄປພີ່ນ້ອງ ໄປ ຢູ່ດີມີແຮງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ຫຼືຢູ່ທີ່ຕ່າງປະເທດນຳເນາະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ສາວຜູ້ໄທຊິພາພີ່ນ້ອງເດີນທາງໄປນັ່ງລົດຕູ້ຢູ່ທີ່ສະຫວັນນະເຂດພີ່ນ້ອງ, ກໍຊິຄ່ອຍໆແດ່ເນາະ ຈາກລາກັບລູກກັບພໍ່ແມ່ເນາະ ບໍ່ເຄີຍຫ່າງໄກກັນຈັກເທື່ອ, ກໍນັ່ງລົດໂດຍສານມາເນາະ ຮອດຫຼັກ 35 ແລ້ວພີ່ນ້ອງ. ແມ່ຄ້າຂາຍໄກ່ກໍແລ່ນນຳຫຼັງຕອກເຕາະຕ້ອງຕ້ອຍພີ່ນ້ອງເອີຍ. ຂີ່ລົດມາປະມານ 30 ນາທີເນາະ ກໍຮອດຫຼັກ 35 ນີ້ ໄປນຳກັນສາມ ສີ່ ຫ້າຄົນພີ່ນ້ອງ ລວມທັງສາວຜູ້ໄທພ້ອມເນາະ ກໍນັ່ງເມີລອຍມອງໜ້າຕ່າງ ຄິດຮອດບ້ານແດ່ຈັກໜ້ອຍພີ່ນ້ອງເອີຍ. ຮອດໃນເມືອງສະຫວັນນະເຂດແລ້ວພີ່ນ້ອງ ກຳລັງຊິເດີນທາງໄປຂຶ້ນລົດຕູ້ຢູ່ທີ່ໂຮງແຮມແພໄມ 1 ພີ່ນ້ອງ. ສາວຜູ້ໄທໄປຄົນດຽວເດີນີ້ ໄປໄທຄັນດຽວ ຄົນດຽວ ຄັ້ງແລກໃນຊີວິດເລີຍພີ່ນ້ອງ. ອັນນີ້ກະເອື້ອຍເພິ່ນກະໄປນຳກັນ ໄປນຳກັນ ອ້າຍ ອັນນີ້ເພິ່ນກະມາແຕ່ເມືອງຊົນເນາະ ອ້າຍເພິ່ນກະໄປນຳກັນ ໄປຂຶ້ນລົດຕູ້ຢູ່ໂຮງແຮມແພໄມ 1 ນຳກັນພີ່ນ້ອງ. ສາວຜູ້ໄທໄປໄທຄົນດຽວຄັ້ງແລກໃນຊີວິດ ທຸກຄົນຕິດຕາມມາຊົມນຳກັນເນາະ ຊ່ວງຕໍ່ໄປນີ້ວ່າຊິເປັນຈັ່ງໃດ ຊິຮອດຢູ່ບໍ່ເນາະ ຈຸດໝາຍປາຍທາງນີ້ເນາະພີ່ນ້ອງ. ບໍ່ເຄີຍໄປຈັກເທື່ອເດ້ນີ້ນະ ຄັ້ງແລກໃນຊີວິດຂອງສາວຜູ້ໄທເລີຍພີ່ນ້ອງເອີຍ. ເຂົ້າໃນເມືອງກໍລົດຊິຫຼາຍແດ່. ຕອນນີ້ກໍຊິຮອດຄິວລົດແລ້ວ ກຳລັງຈະຮອດຄິວລົດເມ ແຕ່ຍັງບໍ່ຮອດໂຮງແຮມແພໄມ 1 ບ່ອນສາວຜູ້ໄທຊິໄປ ຍັງບໍ່ຮອດເນາະພີ່ນ້ອງ. ຖ້າຕິດຕາມຊົມຊ່ວງຕໍ່ໄປ ຊິເປັນຈັ່ງໃດ ຝາກກຳລັງໃຈໃຫ້ເດີ ແລ້ວກໍຂອບໃຈ FC ທັງພາຍໃນ ແລະ ກໍຢູ່ຕ່າງປະເທດ ແລະ FC ພີ່ນ້ອງຄົນໄທເດີ ທີ່ຄອຍຕິດຕາມຮັບຊົມ ໃຫ້ກຳລັງໃຈ ໃຫ້ຄຳແນະນຳທີ່ດີກັບສາວຜູ້ໄທຕະຫຼອດເດີ. ເຂົາເຮັດຂອງໃໝ່ ເຂົາເຮັດຂອງເໝືອນຢູ່ແຄມໆຂອງ. ຕອນນີ້ກໍຄືຮອດຄິວລົດເມພີ່ນ້ອງ ຮອດຄິວລົດເມເລີຍ. ເພິ່ນມາແຕ່ບ້ານໜອງຄຳເນາະ ເພິ່ນກໍຊິໄປໄທ ແຕ່ເພິ່ນນັ່ງລົດເມໄປພີ່ນ້ອງ. ສະຫວັນມຸກດາຫານ ເພິ່ນນັ່ງລົດນີ້ລະໄປ ແຕ່ສາວຜູ້ໄທກັບອ້າຍເພິ່ນນີ້ ກັບແມ່ປ້າເພິ່ນນີ້ ໄປຂີ່ລົດຕູ້ຢູ່ກັບໂຮງແຮມແພໄມ 1. ຄົນບໍ່ມີເນາະ ຄົນບໍ່ມີ ອັນນີ້ເປັນແພ ບ້ານໜອງຄຳບໍ່ເຈົ້າ? ຢູ່ເມືອງຊົນ. ອໍ ຢູ່ເມືອງຊົນ. ໂຊກດີ ໂຊກດີ ເດີນທາງປອດໄພຄືກັນ. ຄົນຕັ້ງບໍ່ມີເລີຍ ຄົນບໍ່ມີເນາະ. ຍາມສົງການພຸ້ນແຫຼະ ຄົນຫຼາຍ ຄົນມາຫຼາຍ. ຂໍຖາມແດ່ເອີຍ ໂຮງແຮມແພໄມ 1 ຢູ່ໄກບໍ່? ມີເຄີຍໄປບໍ່? ອ້າຍເດ້ ອ້າຍ ຂໍຖາມແດ່ ໂຮງແຮມແພໄມ 1 ຢູ່ໄກບໍ່? ຍັງບໍ່ທັນເຄີຍໄປບໍ່? ໂອ້ ພີ່ນ້ອງນີ້ ມີແຕ່ເຄີຍໄປຄັ້ງແລກເລີຍເນາະ. ແຕ່ວ່າເຄີຍໄປໄທຫຼາຍເທື່ອແລ້ວບໍ່ເຈົ້ານະ? ໄປລົດ ໄປລົດເມ. ອໍ ບໍ່ເຄີຍຂີ່ລົດຕູ້ຈັກເທື່ອ. ໂອ້ຍ ດຽວໄປຂີ່ນຳກັນເນາະພີ່ນ້ອງ ໄປຂີ່ນີ້ສາມຄົນ ທັງສາວຜູ້ໄທນີ້ຍັງ ເຄີຍຂີ່ລົດຕູ້ຈັກເທື່ອ ແລ້ວກະສາວຜູ້ໄທຍັງບໍ່ເຄີຍໄປ. ອ້າຍເພິ່ນນະເຄີຍໄປແລ້ວ ເພິ່ນຈະຂີ່ລົດເມ ເພິ່ນວ່າ ຂີ່ລົດທົວ. ເພິ່ນກໍເຄີຍໄປແລ້ວ ແຕ່ສາວຜູ້ໄທຍັງບໍ່ທັນເຄີຍໄປຈັກເທື່ອ ກະອາໄສໄປນຳເພິ່ນນີ້ແຫຼະ ໄປນຳເອື້ອຍເພິ່ນກັບອ້າຍເພິ່ນນີ້ແຫຼະ. ນີ້ກໍຮອດແລ້ວເດ້ພີ່ນ້ອງເອີຍ ນີ້ຮອດແລ້ວ ຮອດໂຮງແຮມແພໄມໜຶ່ງແລ້ວ. ແມ່ນບໍ່ ພີ່ນ້ອງ ເພິ່ນວ່າຖ້າໄດ້ບັດອັນນີ້ນະ ຂາກັບມານະ ອັນນະ ຖ້າຖືມານະ ຊິໄດ້ເສຍແຕ່ 1,100 ເພິ່ນວ່າ ຖ້າບໍ່ໄດ້ບັດອັນນີ້ຊິເສຍ 200 ເນາະ ຂາກັບມາລາວ. ໄປໄທຫັ້ນ 1,700 ຖ້າກັບມາໄດ້ບັດ ຖືບັດອັນນີ້ມານຳ ຄືເສຍແຄ່ 1,000 ດຽວເນາະ. ຖ້າບໍ່ໄດ້ບັດ VIP ກໍຄືຂາກັບມານະເສຍ 1,200 ທຸກຄົນ. ພີ່ນ້ອງ ຊິໄປໄທຄັ້ງແລກໃນຊີວິດເລີຍກັບເອື້ອຍ ຫຼາຍຄົນເດ້ພີ່ນ້ອງ ມີແຕ່ຄົນບໍ່ເຄີຍນັ່ງລົດຕູ້ ຊິຮອດຢູ່ບໍ່ເນາະພີ່ນ້ອງ. ລາຕິດຕາມຮັບຊົມ ແລ້ວກໍສົ່ງກຳລັງແຮງເຊຍແຮງໃຈໃຫ້ສາວຜູ້ໄທແດ່ເດີພີ່ນ້ອງ ແລ້ວກໍຝາກເນື້ອຝາກໂຕນຳພີ່ນ້ອງ FC ຝັ່ງໄທແດ່ເດີ ຝາກເມດຕາເອັນດູ ແລ້ວກໍຝາກເນື້ອຝາກໂຕນຳຫຼາຍໆເດີພີ່ນ້ອງເດີ. ກຳລັງລໍຂຶ້ນຄິວຢູ່ພີ່ນ້ອງ ຂຶ້ນລົດຕູ້ຢູ່ ກຳລັງລໍຂຶ້ນລົດຕູ້.